ວ່າແມ່ເພິ່ນກໍບໍ່ມີ ແມ່ກໍຕາຍ. ເອົ້າ ຊ່າງວ່າແທ້. ແມ່ເຖົ້າກໍຕາຍ ຢູ່ນຳພໍ່ເຖົ້າ ອັນນີ້ໃດ ສອງຄົນ. ໂດຍ. ໂອ້ ພໍ່ກໍໄປເອົາເມຍໃໝ່ ມາໃກ້ ບໍ່ມາທັດ ຈັກໄປບ້ານໃດເມືອງໃດບໍ່ຮູ້. ໂດຍ. ໂດຍ. ໂອ້ ເພິ່ນຢູ່ກໍດິນດອນຕອນຫຍ້າກໍບໍ່ມີລູກເອີຍ. ໂດຍ ໂດຍ. ອາໄສອັນປຸກໃນແຄມທາງຫັ້ນແຫຼະ ຈັກເຂົາຊິບອກໃຫ້ຍ້າຍ. ບັດນີ້ມາຝາກນຳເຈົ້າ ແລ້ວເຮັດຮົ້ວນຳເຈົ້າບໍ? ໂດຍ ແມ່ກໍຫາຈັບໄມ້ຈັບຕອກຊ່ອຍນີ້ແຫຼະລູກເອີຍ ແມ່ກໍບໍ່ມີ ແມ່ກໍແບ່ງປັນໃຫ້ເທື່ອລະ 10,000 ນີ້ແຫຼະ. ກິນນົກຂ້າງຫຼັງນີ້ກໍໄດ້ເດີ. ບ່າວພາມີແຕ່ກີ້ເນາະ ພີ່ນ້ອງເນາະ ຄິດເຫັນສະໄໝກີ້ກໍບໍ່ຕ່າງຫຍັງກັບນ້ອງເພິ່ນນີ້ດອກ ໄປຫາຮັບຈ້າງຂຸດລັກຮົ້ວລັກຮາວ. ໂອ້ ມືຫຼານລະ. ໄອ້ດາກໍມີໝູ່ແລ້ວບັດນີ້ເນາະ. ເອີ ແຕ່ເພິ່ນມາຄູ່ມື້ກໍຍັງດີຢູ່ດອກ. ແມ່ນ ແຕ່ວ່າເຫິງໆມາເທື່ອໜຶ່ງແມ່ນບໍ່? ໂດຍ. ມາຝາກໄວ້ພີ່ນ້ອງເອີຍ ເວົ້າແລ້ວກໍໄດ້. ຄັນເພິ່ນມາຫາແນວກິນທາງນີ້ ເພິ່ນຈັ່ງແວະມາຝາກ. ຄັນໄປທາງໃໝ່ກໍບໍ່ໄດ້ມາ. ລາວກໍເປັນໄດ້ເນາະ ເພາະວ່າແລ້ວເພິ່ນເຄີຍເຮັດພີ່ນ້ອງເອີຍ ແບບຊີ້ແຫຼະ ເຮົາແຕ່ນ້ອຍນະແມ່ຈ້ອຍເອີຍ. ຄົນເຄີຍທຸກເຄີຍຍາກ. ໂດຍ ເປັນເບິດແລ້ວລູກເອີຍ. ເຫັນຜູ້ໃຫຍ່ເຮັດຫຍັງກໍເຮັດນຳພີ່ນ້ອງເອີຍ ເພິ່ນໃຫ້ເທົ່າໃດກໍເອົາ. ເອົາຊະ ເຮົາກັບເດີແມ່ເດີ ບັດນີ້ເດີ. ໂດຍ. ສູ້ໆເດີຫຼ້າເດີ. ເອີ ເບິ່ງນຳບ່າວຫາເງິນໄວ້ໃຫ້ເຈົ້າຊື້ຂະໜົມກິນກ່ອນ ຕາກະບາບເນາະພີ່ນ້ອງເນາະ. ໂດຍ. ເຈົ້າຊິໄປຊື້ຫຍັງຄັນບ່າວໃຫ້? ຊື້ຂອງກິນ. ຊື້ຂອງກິນ. ອໍ ຍາມພໍ່ເຖົ້າບໍ່ທ່ວງບໍ່ທັນ ແລ້ວບໍ່ມີແນວກິນບໍ? ໂດຍ. ອ້າຍເອົາເງິນໃຫ້ ແລ້ວເຈົ້າຊິໄປຊື້ຫຍັງແນວກິນນີ້ ເວົ້າໃຫ້ປ້າລຸງຟັງເບິ່ງດູ. ຊື້ປີ້ງເອັນ. ປີ້ງເອັນ. ໂອ້ ເຮັດຈັ່ງໃດກ່ອນ ເອົານຳບ່າວ. ໂດຍ ສູ້ໆເດີລູກເດີ ນ້າບ່າວເປັນກຳລັງໃຈໃຫ້ເດີ. ຂອບໃຈເດີແມ່ລູກ ຂອບໃຈ. ມື້ໜ້ານ້າບ່າວຊິເຂົ້າໄປຫາຮອດເຮືອນເດີ. ໂດຍ. ເດ້ ຈັກໜ້ອຍແມ່ຈ້ອຍກໍໃຫ້ອີກ 10,000 ນີ້ ພໍດີເປັນ 50 ແລ້ວ. ໂດຍ. ສູ້ໆ ສູ້ໆ ໃຫ້ກຳລັງໃຈເດີ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ສູ່ໝ່ອງສູ່ບ່ອນເນາະ ພົບພໍ້ກັບບ່າວພາມີເນາະພີ່ນ້ອງເນາະ. ມື້ນີ້ ປຶດ ພີ່ນ້ອງເອີຍ ກ້ອງກະໂພດວ່າສົດ ສົດແທ້ສົດວ່າພີ່ນ້ອງເອີຍ ຈັ່ງແມ່ນສົດຄືຜູ້ເຈົ້າເນາະພີ່ນ້ອງເນາະ. ໂດຍ ພົບພໍ້ກັນມື້ນີ້ພີ່ນ້ອງເອີຍ ບ່າວພາມີເຂົ້າມາຫາແມ່ຕູ້ຈ້ອຍເນາະພີ່ນ້ອງເນາະ. ເຂົ້າມາມື້ນີ້ເຫັນເພິ່ນເຮັດຮົ້ວເຮັດຮາວຢູ່ພີ່ນ້ອງເອີຍ ເຂົ້າມາຖ່າຍທຳວິຖີຊີວິດເພິ່ນໃຫ້ພີ່ໃຫ້ນ້ອງເບິ່ງນຳກັນພີ່ນ້ອງເອີຍ. ເຊິ່ງວ່າບ່າວພາມີມາມື້ນັ້ນ ມີຄົນລັກໄກ່ເພິ່ນພີ່ນ້ອງເນາະ ລັກເບິດຄອກເລີຍພີ່ນ້ອງເອີຍ ບໍ່ໄດ້ຫຍັງພໍດີເພິ່ນວ່າ ຕາກະບາບລາວຢູ່ເນາະ. ມາມື້ນີ້ກະຊິເຂົ້າມາຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນພີ່ນ້ອງເອີຍ ວ່າກາຍທາງມາເຫັນເພິ່ນເຮັດຮົ້ວຢູ່ພີ່ນ້ອງເອີຍ ກັບຫຼານເພິ່ນເນາະ. ວ່າຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ໂທລະສັບເບິ່ງ ໄປອະນາໄມພີ່ນ້ອງເນາະ ອັບເດດເຄື່ອງໃໝ່ ລົດມືດເລີຍພີ່ນ້ອງເອີຍ. ບາດນີ້ສີແບບເຫັນທຸກຂຸມຂົນເລີຍບາດນີ້ເນາະ ເປັນກ້ອງສົດນີ້ເຫັນໜ້າດຳເບິດແລ້ວພີ່ນ້ອງເອີຍ. ໄປ ຈັ່ງໃດເຂົ້າໄປຫາເພິ່ນນຳກັນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເປີດພາບມາຟ້າຝົນຊິມາແລ້ວ ມາຫາແມ່ຈ້ອຍຄືເກົ່າເດີພີ່ນ້ອງເອີຍ. ມື້ນີ້ເນາະ ພົບພໍ້ກັບບ່າວພາມີຄືເກົ່າ. ມາບັດນີ້ພີ່ນ້ອງ ຮົ້ວຮາວເພິ່ນ ປາດໂທ້ເນາະ ຮົ້ວລອບຂອບຊິດເພິ່ນວ່າ ເພິ່ນແອ້ວໝົດແລ້ວພີ່ນ້ອງເອີຍ. ທາງນີ້ແດ່ ເອົາອັນໄມ້ເນາະ ລາວຫາຕັດໄມ້ມາອ້ອມເອົາພີ່ນ້ອງເອີຍ ຕອກປັ້ງໆຢູ່. ມື້ນີ້ກໍສີລົມໆແດ່ ໂອ້ ເນາະ ຍາຍນີ້ບໍ່ທຳມະດາເວີຍ ສະບາຍດີເດີ ໂອ້ຍ ສະບາຍດີລະ ໂອ້ ໃຜຫາແມ່ຈ່ອຍ? ໂອ້ຍ ຫຼານຄົນໃນບ້ານນີ້ແຫຼະລູກ ໂອ້ ເພິ່ນມາ ສະບາຍດີລະ ໂດຍ ມາກັບພໍ່ເຖົ້າ ພໍ່ເຖົ້າເຂົາຫາໜໍ່ໄມ້ ພໍ່ເຖົ້າເຂົາຫາໜໍ່ໄມ້ ເພິ່ນມາຝາກລົດໄວ້ນີ້ ໂອ້ ໂດຍ ໂດຍ ຝາກລົດ ຝາກຫຼານ ແມ່ກໍເລີຍຫາເພິ່ນມາຈັບຊ່ອຍນີ້ ໂອ້ ໂດຍ ໂດຍ ເຮັດໄດ້ຈັກມື້ແລ້ວນີ້ຫາແມ່? ໂອ້ຍ ເກືອບເດືອນແລ້ວ ຜູ້ດຽວເຮັດ ເກືອບເດືອນ ເຮັດໄປທີລະໜ້ອຍເນາະ ມາມື້ນັ້ນກໍຍັງບໍ່ອັນນັ້ນປານໃດພີ່ນ້ອງເອີຍ ເອົາໄມ້ໄຜ່ມາໃສ່ ຕັດເອົາບໍ່ແມ່ ຫຼືວ່າແນວໃດນີ້ຫະ? ຕັດເອົານີ້ແຫຼະ ໂອ້ ເພິ່ນອ້ອມເອງເດ້ ເບິ່ງແດ່ພີ່ນ້ອງເອີຍ ແມ່ຕູ້ຈ່ອຍກັບນ້ອງໄອດາບໍ່? ບໍ່ໄດ້ໄປໃສ ເຮັດຮົ້ວຕິ? ໂດຍ ເຮັດຮົ້ວແດ່ ຫຼົກຫຍ້າແດ່ ວ່າຢາກຕັດຟືນ ພັດຍັງບໍ່ມີລໍ້ຫິ້ວ ຍັງບໍ່ມີລໍ້ ເຂົ້າໄປເລາະເບິ່ງໃນປ່ານີ້ ໄມ້ຫຼາຍໆ ໂອ້ ໄມ້ຕາຍ ໂດຍ ອັນມີລໍ້ ຄັນເຮົາຕັດແລ້ວເຮົາຍູ້ອອກມາ ແມ່ນແຫຼະ ຕັດອັນນີ້ ອັນ ມາໃສ່ເນາະ ໄມ້ໄຜ່ມາໃສ່ ເດີລູກມາ ຍັງວ່າໄດ້ຈັບກັບຫຼານເນາະ ສະເລີຍເຮັດບໍ່ໄດ້ເດ້ນີ້ຫະ ເອົາຕຳບໍ່ໄດ້ ງົວ ງົວເຂົາມັນເຕັ້ນເຂົ້າ ໂອ້ ຫຍັບໄປອີກລູກ ດຶງໄປ ຢຸດ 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 ບາດ ແມ່ຊິຄຶງບໍ່ແພ້ໄດ໋ນີ້ໄດ໋ ຢ່າຕີງເດີ ຮົ້ວແຕ່ງເລີຍເນາະ ພວກແມ່ຮ້າງແມ່ໝ້າຍລູກເອີຍ ເຮັດແບບນີ້ລະ ກັນ ກັນງົວກັນແບ້ບໍ່? ແບ້ຫັ້ນຄືຊິເຂົ້າໄດ້ຢູ່ເນາະ ແບ້ນີ້ເຂົ້າໄດ້ ມັນສູງ ນີ້ແຫຼະພີ່ນ້ອງເອີຍເນາະ ຄົນຢາກໄດ້ເພິ່ນວ່າ ບໍ່ມີກໍຫາຕັດມາໃສ່ ເບິ່ງ ເບິ່ງດູລູກເບິ່ງ ຢ່າມັນ ເອົາຕົວນີ້ອອກຕົວນີ້ ເຮັດໄປຊີ້ແລ້ວລູກເອີຍ ບໍ່ໄດ້ປູກຫັ້ນປູກນີ້ ວ່າຊິຫາປູກໝາກອັນນັ້ນ ໝາກບວບ ຫຼານພັດຢາກກິນໝາກໂມ ປູກໝາກໂມນຳບໍ່? ບອກແມ່ເຖົ້າວ່າຢາກໝາກໂມ ໝູໄອດ້າບໍ່ອັນນີ້ເນາະ? ໝູໄອດ້າບໍ່ລູກ? ເອົາກັນງົວກັນອັນນີ້ ທາງລຸ່ມນີ້ບໍ່ໄດ້ແລ້ວລູກເອີຍ ທາງລຸ່ມນີ້ກັນບໍ່ໄດ້ດອກເນາະ ແບ້ເຂົ້າ ຄັນງົວນີ້ເຂົ້າບໍ່ໄດ້ດອກພີ່ນ້ອງເອີຍ ແບ້ລອດ ແມ່ນ ແບ້ນີ້ລົ້ມຫົວແລ້ວມັນກະດຸດເຂົ້າເລີຍ ຈັກຊິຫາຫຍັງມາແອ້ມທາງຕີນມັນ ໂອ້ຍ ຫາຕັດໜາມບໍ່? ໂອ້ຍ ບໍ່ໄດ້ດອກໜາມຫັ້ນ ຄັນເຈົ້າຂອງຢຽບ ຄັນເຮົາມີເງິນໄຄແຫຼະ ຊື້ຕາໜ່າງເຫຼັກມາອ້ອມເອົາຂ້າງນອກນີ້ເລີຍ ແມ່ນແຫຼະເນາະ ອ້ອມແບະໃສ່ ລົ້ມຫົວນີ້ກໍເຂົ້າລອດແຫຼະແບ້ ແຖວນີ້ມັນລອດເຂົ້າໄດ້ເບິດແຫຼະລູກເອີຍ ໂດຍ ຫາໄຄກວ່າບໍ່ໃສ່ເນາະ ໂດຍ ດີກວ່າເຮົາບໍ່ມີ ແມ່ນແຫຼະ ເອົາຕົວນັ້ນເລີຍ ເອົາໄມ້ເປັນແຕ່ແອ້ມກ່ອນ ເຮັດທາງອອກທາງໃດ ທາງໜ້າພີ້ບໍ່? ທາງພຸ້ນແຫຼະ ໂອ້ ທາງນີ້ກໍຊິອອກຊົ່ວຄາວຫັ້ນແຫຼະ ໂດຍ ບັດເຈົ້າຂອງເຂົາມາເຮັດຮົ້ວກຳແພງ ເຮົາກໍອອກບໍ່ໄດ້ ທາງໃດ ທາງນີ້? ໂດຍ ນີ້ແຫຼະ ຮ່ອມນີ້ແຫຼະ ອອກລັດໄປນີ້ ຍາມຝົນນີ້ນ້ຳຖ້ວມເບິດ ໂອ້ ຄືວ່າແລ້ວ ອັນນີ້ຍັງນ້ຳຄ້າງແຫຼະເນາະ ໂດຍ ນອກຈາກວ່າເຮົາມີເງິນແລ້ວເຮົາຊື້ດິນມາຖົມ ໂດຍ ຖົມໃຫ້ມັນສູງ ສູງຊ່ຳທາງໃຫ້ເຂົ້າໄດ້ ໂດຍ ໂດຍ ຄຽດ ມື້ນີ້ບໍ່ໄດ້ໄປໃສ ເຮັດຮົ້ວມາກໍພໍ້ພໍດີ ໂດຍ ເບິ່ງເອົາອັນນີ້ໃຫ້ນ້ອງໄອດ້າເພິ່ນກ່ອນພີ່ນ້ອງເອີຍ ບ່າວພາມີຊື້ແນວກິນມາໃຫ້ເພິ່ນເນາະ ຊື້ປາພີ່ນ້ອງເອີຍ ປາທູທອດເນາະ ໄອດ້າເນາະ ມາໃຫ້ນ້ອງໄອດ້າກິນທ່ຽງກ່ອນ ເຮັດຈັ່ງໃດເອົາ ກິນເຂົ້າແລ້ວບໍ່ເຊົ້ານີ້ລະ? ກິນກັບຫຍັງເຊົ້ານີ້? ບອກເບິ່ງດູ ບອກປ້າລຸງເບິ່ງດູ ກິນເຂົ້າກັບຫຍັງ? ກິນກັບແມງດັກແດ້ ມີກັບແມງດັກແດ້ ແມ່ນບໍ່? ບໍ່ແມ່ນແມງເມົາບໍ່? ອ່ະ ກິນ ກິນທ່ຽງເດີຫຼ້າເດີ. ຊື້ປາທູມາຝາກລາວ ພີ່ນ້ອງເອີຍ. ຕົວນີ້ຕອກບໍ່ໄດ້. ເອົາ ອາດາເອີຍ ໄປເອົາລວດກັບຄຣີມອັນນັ້ນລູກ ເອົາມາມັດເອົາ. ຈະມາທາໄມ້ບໍ່ຄຣີມ? ເອົາຄຣີມລວດກັບອັນນັ້ນເດີ. ໂອ້ ພຸ້ນ ຫ້ອຍສູງ ຫ້ອຍສູງໆ ພຸ້ນ ຫ້ອຍສູງໆ ເດີຫຼ້າເອີຍ ໝາກິນເດ້. ເດ້ສະຫຼວດນີ້ ຍາຍນີ້ ເຕົ້າໜ້ານີ້. ໄປເອົາຄຣີມມານີ້ ໂຕແດງໆ ຫັ້ນເດີ ໂຕໃກ້ລວດຫັ້ນ. ກໍໄວ້ໃນຫັ້ນແຫຼະ. ໂອ້ຍ ຫຼານກໍຍັງບໍ່ຮູ້ອີສັງ. ໂຢ ຍັງນ້ອຍເນາະ ບໍ່ຈັກຮອດຄຣີມເດ້ພີ່ນ້ອງເອີຍ ຈັກຄຣີມຫຍັງ. ຂະໜາດເຮົາຍັງວ່າຄຣີມທາ. ຄຣີມທາຢູ່ຕະຫຼາດ ແລະ ຢາກນີ້ນາ ນີ້ໆ ແບ້ນີ້ ຄົດແທ້ ໆ ໄມ້ຄົດອີ່ຫຼີເນາະ. ເບິ່ງ ເບິ່ງຫຼ້າເບິ່ງ ເອົາໄປສົດນັ້ນເບິ່ງ ອອກໄອ້ດ້າ ອອກກ່ອນລູກເບິ່ງ. ໂອ້ ຊ່າງແມ່ຈ່ອຍໄດ໋ນີ້ເນາະ. ໂດຍ ເອີຍ ກໍເຂົ້າໄດ້ຄືເກົ່າແຫຼະລູກເອີຍ. ມັນຕ່ຳ. ເຈົ້າບໍ່ ນອກຈາກເຈົ້າຫາຫຼັກມາແຊມໃສ່ອີກ. ຕັດເອົາປາຍຕົວນີ້ກ່ອນ. ຜູ້ເຖົ້າພີ່ນ້ອງເອີຍເນາະ ເຮັດຮົ້ວກໍຊ່ຳໄດ້ຊ່ຳນີ້ແຫຼະ ລາວວ່າ ລາວຊິຫາປູກຫັ້ນປູກນີ້ໃສ່. ຕັດເອົາຕົວນີ້ເນາະ. ໄອ້ດ້າຢາກກິນໝາກໂມບໍ່ ໄອ້ດ້າວ່າ? ໂອ້ ຮົ້ວປູກໝາກໂມ. ໂດຍ. ຢ້ານມັນລອດເຂົ້າ ໂຕນີ້ກໍຄືເກົ່າແຫຼະລູກ ເຮັດໂຕໜຶ່ງກໍຍັງໂຕໜຶ່ງ. ມັນໄຄກວ່າບໍ່ໃສ່ເນາະ. ແຜນນີ້ຊິປູກຫຍັງແດ່ນີ້ຫະ? ປູກໝາກບວບບໍ່? ປູກໝາກບວບ ປູກໝາກອຶ ແລ້ວກະເອົາໝາກມ່ວງໝາກຫຍັງມາປູກໃສ່. ໂອ້ ໃສ່ໄວ້ໃຫ້ລູກໃຫ້ຫຼານກິນພຸ້ນແຫຼະ. ແມ່ນແຫຼະເນາະ. ຍາມລູກຫຼານໃຫຍ່ພຸ້ນແຫຼະ ພໍດີຫຼານໃຫຍ່ ໄດ້ກິນເນາະ ປູກໄວ້ໃຫ້ຫຼານເພິ່ນວ່າ. 6-7 ປີກໍຄືຊິເປັນໝາກ. ແມ່ຊິມັດເອົາ. ໂອ້ ລູກງົວຂຶ້ນມານີ້ເບິ່ງ ເພິ່ນວ່າຍາມຝົນຕົກອີ່ຫຍັງແລ້ວ ງົວເຂົ້າໄປຢູ່ເຮືອນພຸ້ນເບິດ ພີ່ນ້ອງເອີຍ. ທັງງົວທັງແບ້ແລ້ວລູກ. ຂຶ້ນໄປຂີ້ໄປຍ່ຽວໃສ່ເນາະ. ໂດຍ. ບໍ່ໄດ້ກັນງົວ ພີ່ນ້ອງເອີຍ. ໄມ້ໄຜ່ນີ້ມັນກະ ຖ້າມັນແໜ້ນໜາບໍ່ ມັນກະໄດ້ຊ່ຳນີ້ແຫຼະເນາະ ເພາະວ່າອັນນີ້ມັນກະອ່ອນ. ຢ່າງໜ້ອຍກໍປະມານປີໜຶ່ງມັນກໍຢາກລຸແລ້ວ. ໂດຍ. ແຮງກະເຕັກໄມ້ເນື້ອອ່ອນນີ້ມອດ ມອດມາເຈາະ. ແມ່ນແຫຼະ. ໄມ້ແບບນີ້ ມອດເຈາະ ມອດທີ່ຊະ ໄຄແນ່ບາດນີ້. ຢູ່ເຮືອນບໍ່ໄດ້ໄປໃສ ເຮັດຮົ້ວກ່ອນບໍ່? ໂດຍ. ທາງນັ້ນແລ້ວລະບໍ່ແມ່ຈ່ອຍ? ຍັງ. ໂອ້ ແລ້ວ ແຕ່ຍັງບໍ່ຄັກ ຊິຫາ ໂດຍ ແຊມ ປະ ພາເຮົາເລາະເບິ່ງແດ່ ສັກເລັກສັກນ້ອຍເນາະ. ຫາແຊມແບບນີ້ແຫຼະ ຫຼືໃຫ້ຄັກກໍບໍ່ຄັກແລ້ວ. ໂດຍ. ຍັງອອກລູກແລ້ວເລີຍ. ເອົາຖືແບບບັດນັ່ງລົກຫຍ້ານະ ຂະໜາດໂຕນີ້ກະມັນຊິຢ້ານມັນເຂົ້າເລີຍນະ ນີ້ແຖວນີ້ ລອດເຂົ້າໄດ້ເບິດ. ໂດຍ ປ້າ ຮົ້ວເພິ່ນພີ່ນ້ອງເອີຍ ກັນງົວ ໂອ້ ພີ່ນ້ອງເອີຍ ໂທ້ເນາະ. ໂອ້ ໄອ້ດ້ານີ້ມີໝູ່ມາຫຼິ້ນນຳແລ້ວໄດ໋ພີ່ນ້ອງເອີຍ ບາດນີ້. ເພິ່ນຮູ້ໝູ່ແລ້ວ ໝູ່ກໍມາຫຼິ້ນນຳຄູ່ມື້. ໂອ້ ໂດຍ ໂດຍ. ແປວ່າພໍ່ເຖົ້າເພິ່ນໄປຫາຢູ່ຫາກິນແລ້ວເອົາມາຝາກໄວ້ນີ້ລູກເອີຍ. ມາຝາກໄວ້. ໂດຍ. ໂອ້ ມາຝາກພໍໄດ້ຫຼິ້ນກັບນ້ອງໄອດ້ານີ້. ໂດຍ ເອົາ ເພິ່ນບໍ່ໄດ້ໄປໂຮງຮຽນບໍ່ຊະ? ພັກໂຮງຮຽນແລ້ວລູກເອີຍ ແມ່ເລີຍຄິດອີ່ຕົນ ແມ່ກໍເອົາເງິນໃຫ້ເທື່ອລະ 10 ພັນ. ໂອ້ ເພາະວ່າແມ່ເພິ່ນກໍບໍ່ມີ ແມ່ກໍຕາຍ. ເອົ້າ ຊ່າງວ່າ ແທ້ ແມ່ເຖົ້າກໍຕາຍ ຢູ່ນຳພໍ່ເຖົ້າ ອັນນີ້ສອງຄົນ. ໂດຍ. ໂອ້ ພໍ່ກໍໄປເອົາເມຍໃໝ່ ແລ້ວກໍບໍ່ມາໃກ້ ບໍ່ມາທັດ ຈັກໄປບ້ານໃດເມືອງໃດບໍ່ຮູ້. ໂດຍ. ໂດຍ. ໂອ້ ເພິ່ນຢູ່ກະດິນດອນຕອນຫຍ້າກະບໍ່ມີລູກເອີຍ. ໂດຍ ໂດຍ ອາໄສອັນປຸກໃນແຄມທາງຫັ້ນແຫຼະ ຈັກເຂົາຊິບອກໃຫ້ຍ້າຍມື້ໃດ. ໂອ້ ດຽວປີໜ້າມາເບິ່ງດູບັກຫຼ້າ. ເຈົ້າຊື່ຫຍັງເກາະ? ຊື່ຕ້ອມ. ຊື່ຕ້ອມ. ຈັກປີແລ້ວເຈົ້າຫັ້ນລູກ? 10 ປີ. 10 ປີ. ໂອ້ 7 ປີບໍ? ພໍ່ເຖົ້າເຈົ້າໄປໃສ? ຫາໜໍ່ໄມ້. ຫາໜໍ່ໄມ້. ເວົ້າດັງໆແດ່ຕິເນາະ ຄືເວົ້າອັນນັ້ນແທ້. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ລູກ? ບໍ່. ເດືອນ 9 ເຂົ້າໃໝ່. ເດືອນ 9 ເຂົ້າໃໝ່. ແມ່ບັກຫຼ້າກັບພໍ່ແມ່ໄປໃສຊະ? ແມ່ເດ້ຊະ? ແມ່ເສຍແຕ່ດົນລະ. ແມ່ເສຍແຕ່ດົນແຫຼະ. ໂດຍ. ໂອ້ ເສຍແຕ່ດົນລະບໍ່? ແມ່ນ. ເຈົ້າເຫັນໜ້າແມ່ເຈົ້າຢູ່ບໍ່ ເພິ່ນເສຍຫະລູກ? ເຫັນ. ຕອນນັ້ນເຈົ້າຈັກປີຕອນນັ້ນຫະ? ຕອນນັ້ນ 7 ປີ. 7 ປີ. ຕອນນີ້ 10 ບໍ່ ຕອນນີ້ຫະ ຫຼືວ່າແນວໃດ? ຕອນເຂົ້າໂຮງຮຽນ ແລ້ວກໍອອກໂຮງຮຽນມາປະມານ 9. 9 ປີ ແມ່ນບໍ່? ເກີດປີ 2015. ພໍ່ເຖົ້າເພິ່ນເວົ້າ. ໂອ້ ເກີດປີ 2015 ເນາະ. 2015 2016 2017 2018 2019 20 21 22 ປະມານ 7 ປີລະ ບໍ່ຮອດ 10. ໂອ້ ລາວບໍ່ຮູ້ເນາະ. ແມ່ບັກຫຼ້າເສຍແລ້ວບໍ່? ພໍ່ໄປໄທບໍ່ພໍ່ຫະ? ແມ່ນ. ໄປອັນ ຮູ້ຈັກຂ່າວໆຢູ່ບໍ່ ຫຼືວ່າແນວໃດ? ບໍ່ເລີຍ. ບໍ່ເລີຍ. ເອົ້າ ສະ ອັນ ເຈົ້າຢູ່ນຳໃຜສະຄູ່ມື້ນີ້ຫະ? ຢູ່ນຳພໍ່ເຖົ້າ. ຢູ່ນຳພໍ່ເຖົ້າສອງຄົນ. ໂດຍ. ແມ່ເຖົ້າເດ້ສະລະ? ແມ່ເຖົ້າລາວເສຍແລ້ວ. ແມ່ເຖົ້າກໍເສຍ. ໂອ້ ແມ່ນບໍ່ແມ່ຈ່ອຍ? ໂດຍ. ໂອ້ ແມ່ເຖົ້າເພິ່ນເສຍແລ້ວ ພຸ້ນແຫຼະ ເຮືອນຊຸມເພິ່ນກໍລົງໄປພຸ້ນ ພາກທາງເບື້ອງນັ້ນລູກ. ໂດຍ ໂດຍ. ແມ່ເຖົ້າເພິ່ນກໍເສຍປີນີ້ແລ້ວ. ບັດນີ້ມານຳພໍ່ເຖົ້າ ແລ້ວມາຝາກໄວ້ບໍ? ໂດຍ. ພໍ່ເຖົ້າເພິ່ນບາງເທື່ອກໍໄປຫວ່ານຫອກຫວ່ານແຫນຳໄຮ່ນອກໄຮ່ນາ ບາງເທື່ອກໍເຫັນມາຫວ່ານແຖວໄຮ່ນານີ້. ໂດຍ. ກໍເອົາຫຼານມາແວະໄວ້ນີ້ກໍໄປ ແລ້ວໄປຫາຢູ່ຫາກິນລ້ຽງຫຼານ. ໂດຍ. ບັດຄອບຄົວເພິ່ນເດ້ສະ ແມ່ຈ່ອຍ ເປັນແນວໃດຫັ້ນນະ? ຄອບຄົວຫັ້ນ ແມ່ພໍຮູ້ດ້າວໆເນາະ. ໂດຍ. ກໍວ່າພໍ່ກໍໜີແບບນີ້ນະ ຫຼັງຈາກເມຍເສຍແລ້ວກໍຕະເຫຼີດເປີດເປິງໄປ ແຕ່ບໍ່ຮູ້ວ່າໄປຢູ່ໃສ. ໂດຍ. ບາງຄົນກໍວ່າໄປໄທ ແຕ່ບໍ່ໄດ້ມາຫາເລີຍ ເທົ່າຄູ່ມື້ນີ້ ໂອ້ ຈົນເທົ່າລູກໃຫຍ່. ໂດຍ ໂດຍ. ຮູ້ຂ່າວຮູ້ຄາວ ດຽວນີ້ກໍຢູ່ນຳພໍ່ສອງຄົນ. ໂດຍ. ແມ່ກໍຕົນຢູ່ ຫາເຊົ້າກິນຄ່ຳ ມື້ໄດ້ມື້ບໍ່ລູກເອີຍ. ອັນນີ້ນັ້ນຄືອັນພໍ່ເຖົ້ານະມາຝາກໄວ້ບໍ່ລູກ? ມາຝາກໄວ້ນຳແມ່ຈ່ອຍບໍ? ໂອ້ ເພິ່ນໄປຫາໜໍ່ໄມ້ນະ ຄ່ຳບໍ່ເພິ່ນມາແຕ່ລະມື້ນະ? ຄ່ຳ. ໂດຍ. ໂດຍ ຄ່ຳ ບາງເທື່ອກໍ 4 5 ໂມງແບບນີ້ນະລູກເອີຍ. ໂດຍ ໂດຍ. ແຕ່ກີ້ບໍ່ຄ່ອຍເຫັນເພິ່ນປານໃດພີ່ນ້ອງເອີຍ. ບາງເທື່ອກໍຄັນລາວໄດ້ໄວລາວກໍມາໄວ ບາງເທື່ອກໍບ່າຍໂມງ 12 ໂມງລາວກໍມາແລ້ວ. ໂອ້ ໂດຍ ຫາໜໍ່ໄມ້. ໂດຍ. ບັດນີ້ມາຝາກນຳເຈົ້າ ແລ້ວເຮັດຮົ້ວນຳເຈົ້າບໍ? ໂດຍ ແມ່ກໍຫາຈັບໄມ້ຈັບຕອກຊ່ອຍນີ້ແຫຼະລູກເອີຍ ແມ່ກໍບໍ່ມີ ແມ່ກໍແບ່ງປັນໃຫ້ເທື່ອລະ 10 ພັນນີ້ແຫຼະ. ໂດຍ. ເຈົ້າຢູ່ຫັ້ນນະ ດິນເຈົ້າເອງບໍ່ລູກ ຫຼືວ່າດິນໃຜ? ດິນເຂົາ. ດິນເຂົາ. ໂອ້ ອາໄສຢູ່ກັບພໍ່ເຖົ້າສອງຄົນ. ບັດເຂົ້ານ້ຳຊຳປາເດ້ສະຫຼະ ເຮັດຈັ່ງໃດສະ? ຊື້ເອົາ. ຊື້. ໂອ້ ເຈົ້າບໍ່ໄດ້ມີດິນມີທີ່ເປັນຂອງຕົວເອງບໍ? ບໍ່ ບໍ່ມີເລີຍ. ບໍ່ມີເລີຍ. ຢູ່ຫາຢູ່ດິນໃຜສະຫຼະ? ບໍ່ຮູ້. ບໍ່ຮູ້. ອໍ ແລ້ວກໍລາວຢູ່ກັບພໍ່ເຖົ້າສອງຄົນເນາະ. ໂດຍ. ຢາກ ພໍ່ເຖົ້າສອງຄົນ ແມ່ກໍຄິດອີ່ຕົນ ແມ່ກໍບາງເທື່ອແມ່ກໍບໍ່ມີເນາະລູກເອີຍ. ໂດຍ. ແມ່ກໍຈັບຫຼັງວິດນະ ບາງເທື່ອແມ່ມີແມ່ກໍແບ່ງໃຫ້. ໂດຍ. ແມ່ບໍ່ມີກໍບໍ່ໄດ້ແບ່ງ. ນ້ອງຫຍັງກໍຊື່ເຈົ້າຫະລູກ? ຕ້ອມ. ນ້ອງຕ້ອມບໍ? ໂອ້ ເຮືອນຊານເພິ່ນໄກເຕີບບໍ່ແມ່ຈ່ອຍ? ກໍບໍ່ໄກປານໃດລູກເອີຍ ອອກໄປນີ້ກໍພາກທາງທາງຫຼັງຕຳຫຼວດ. ໂອ້ ທາງຫຼັງໂຮງຮຽນຕຳຫຼວດລົງໄປ. ໄປທາງພຸ້ນບໍ? ໂດຍ. ອໍ ໂດຍ ໂດຍ. ແມ່ກໍເຄີຍໄປເນາະ ແມ່ໄປເລາະຫາເກັບຜັກກູດຫັ້ນເດ້ລູກ ແມ່ກໍເຫັນ. ໂດຍ. ແມ່ໄປເກັບຜັກກູດຢູ່ນ້ຳຄຳຫັ້ນເດ້ ລົງໄປໃນມັນເປັນນ້ຳຄຳ ນ້ຳບໍ່. ໂດຍ. ແມ່ກໍເລາະໄປ ແມ່ກໍເຄີຍເຫັນຢູ່ ແມ່ກໍ ຕາກະບາບເນາະ. ໂຮງຮຽນກໍບໍ່ໄດ້ເຂົ້າເລີຍບໍ່ລູກ? ຊ່ວງນີ້ ປິດເທີມ ພັກໂຮງຮຽນ. ເດືອນ 9 ຊິມາພຸ້ນ. ເຈົ້ານະ ສ່ວນຫຼາຍນະຊິໄປແຕ່ນຳພໍ່ເຖົ້າບໍ? ໂດຍ. ມີພີ່ນ້ອງຈັກຄົນຫັ້ນລະ? ບໍ່ມີເລີຍບໍ? ມີ. ຈັກຄົນສະອ້າຍເຈົ້ານະ? ຢູ່ຫຼັກ 4. ແມ່ນບໍ່? ອ້າຍເຮົາມີຄົນໜຶ່ງ. ໃຫຍ່ແລ້ວບໍ່? ປິ່ນມາເບິ່ງອ້າຍພີ້ລູກ. ໃຫຍ່ສ່ຳບໍ່ຂ້ອຍນີ້? ຍັງນ້ອຍຢູ່ແມ່ນບໍ່? ໂດຍ. ບັດພໍ່ນີ້ຄືບໍ່ໄດ້ເຄີຍມາເລີຍແມ່ນບໍ່ລະ? ມີແຕ່ຢູ່ນຳພໍ່ເຖົ້າສອງຄົນ. ໂດຍ. ແມ່ເຖົ້ານີ້ຫາກະເສຍບໍ່ແມ່ຈ້ອຍ? ໂດຍ ເຮົາກະເສຍປີນີ້ແຫຼະ ເສຍຫວ່າງເດືອນ 5 ບໍ່ ຫຼືເດືອນ 6 ນີ້ແຫຼະ. ໂອ້ ໂດຍ. ບັດນີ້ຢູ່ກັບພໍ່ເຖົ້າສອງຄົນຕາມລຳພັງ. ໂດຍ. ບັດຖານະຄອບຄົວເພິ່ນນະບໍ່ມີບໍ່? ບໍ່ ບໍ່ມີຫຍັງ ຄືແມ່ນີ້ແຫຼະ. ໂອ້ ຄືເຈົ້າຜ່ານມາບໍ່? ໂດຍ ແມ່ບໍ່ມີ. ມື້ໜ້າເຮົາຢາກເຂົ້າໄປເຮືອນລາວ ເຈົ້າພໍຊິພາເຮົາໄປໄດ້ຢູ່ບໍ່? ໂອ້ ໄດ້ຢູ່ລູກເອີຍ ຄັນມື້ໃດອັນລູກວ່າງໆ ແມ່ມາຊວນແມ່ ແມ່ພາໄປ. ໂດຍ. ຢູ່ກໍຢູ່ດິນເຂົາ ແຕ່ວ່າກະປຸກເຮືອນນ້ອຍຢູ່ຫັ້ນແຫຼະລູກເອີຍ. ເຮືອນນ້ອຍ ເຮືອນຕູບນີ້ບໍ່? ໂດຍ. ບັດເວລາເຂົາຕ້ອງການຈັກຍາມໃດ ເຂົາກໍມາບອກໃຫ້ຍ້າຍແຕ່ນະ. ແມ່ກໍຄືອີ່ຕົນ ຈັກລາວຊິຍ້າຍໄປຢູ່ໃສ. ໂດຍ ໂດຍ. ມີຄົນເຄີຍຖ່າຍເຈົ້າຢູ່ບໍ່ລູກ? ຄືບ່າວນີ້ເຄີຍຖ່າຍເຈົ້າຢູ່ບໍ່? ບໍ່ເຄີຍບໍ່? ມີແຕ່ບ່າວເຮີມ. ບ່າວເຮີມ. ເອົ້າ ຮູ້ຈັກບ່າວເຮີມອີກບໍ່? ໂອ້ ຄົນແບບໃດບ່າວເຮີມນະ? ລາວຖ່າຍຄລິບຄືອ້າຍນີ້ບໍ່? ເບິ່ງກ້ອງ. ໂອ້ ບໍ່ແມ່ນລຸງເຮີມນະບໍ່? ແມ່ນ. ໂອ້ ເພິ່ນຂີ່ລົດໃຫຍ່ລະວະ? ຂີ່ລົດໃຫຍ່. ໂອ້ ເພິ່ນເຄີຍຖ່າຍເຈົ້າຈັກເທື່ອຫັ້ນລະ? ສອງເທື່ອ. ສອງເທື່ອ. ໂອ້ ພີ່ນ້ອງເອີຍເນາະ ເພາະວ່າບ່າວພາມີກໍບໍ່ເຄີຍອັນເຫັນເພິ່ນຈັກເທື່ອ ພີ່ນ້ອງເອີຍເນາະ. ໂດຍ. ລຸງເຮີມ ລຸງເຮີມ Channel ຫັ້ນລະວ່າຖ່າຍຫັ້ນລູກ. ໂດຍ. ຕອນນັ້ນເຈົ້າຢູ່ໃສ ຕອນນັ້ນເພິ່ນຖ່າຍເຈົ້າ? ຢູ່ເຮືອນ. ຢູ່ເຮືອນ ເພິ່ນເຂົ້າໄປຫາຮອດເຮືອນເລີຍບໍ່? ໂດຍ. ໂດຍ. ດຽວມື້ໜ້າເນາະ ເຮົາຊິອັນ ໂດຍ. ໃຫ້ເຈົ້າພາໄປຫາເພິ່ນ ພີ່ນ້ອງເອີຍ. ໂດຍ. ເບິ່ງໜ້ານ້ອງເພິ່ນຄືແບບເສົ້າໆເນາະ. ໂດຍ. ວ່າແນວໃດ? ນ້ອຍ ແຕ່ວ່ານ້ອຍຮູ້ຄິດນະ. ໂດຍ. ຄວາມຄິດຫຼາຍ. ເປັນຈັ່ງໃດບັກຫຼ້າ ຄິດຫຍັງຕອນນີ້? ບໍ່ຮູ້. ບໍ່ຮູ້. ຄືໜ້າເສົ້າໆແທ້. ໜ້າແບບຄົນແບບອຸກໃຈ ແບບອົມທຸກຫັ້ນນະ ເວົ້າແລ້ວກໍໄດ້. ຄືແຕ່ລະມື້ນີ້ເຈົ້າມີແຕ່ຢູ່ກັບພໍ່ເຖົ້າສອງຄົນບໍ່ລູກ? ໂດຍ. ເຂົ້ານ້ຳຊ່ຳປາເດຊະ ຫາກິນໄປແຕ່ລະມື້ບໍ່? ຫາກິນເອົາ. ຫາກິນເອົາ. ເຈົ້າເຮັດຫຍັງແດ່ຊ່ອຍພໍ່ເຖົ້າແຕ່ລະມື້? ຮະ ເຮັດຫຍັງໄດ້ແດ່ໃນເຮືອນ ເຮັດຫຍັງແດ່? ລ້າງຖ້ວຍໄດ້ລະບໍ່ລູກ? ໄດ້ເປັນຢູ່ບໍ່ລູກ? ເປັນ. ເປັນ ໜຶ້ງເຂົ້າເດ້ຊະ? ບໍ່. ບໍ່ເປັນ. ໂອ້ ຕ້ອງໃຫ້ອ້າຍດ້າສອນແຫຼະເນາະ. ອ້າຍດ້າກໍຍັງບໍ່ເປັນວ່າຢ້ານໄຟໄໝ້ມື. ໂດຍ. ເຮືອນເຈົ້າບໍ່ເລີຍອ້າຍ ພາອ້າຍໄປນີ້ເດີ ເຮືອນເຈົ້າເດີ. ໂດຍ. ໄປທາງໃດຫັ້ນລູກ? ຊີ້ເບິ່ງດູ. ໄປທາງນີ້. ໄປທາງນີ້ ໄກເຕີບບໍ່? ຍັງ ບໍ່ໄກປານໃດ. ບໍ່ໄກປານໃດ. ມີລຸງເຮີມຖ່າຍ ເຄີຍຖ່າຍເພິ່ນແລ້ວ. ໂດຍ. ໂອ້ ຕອນນັ້ນເພິ່ນຖ່າຍ ເພິ່ນເອົາຫຍັງໃຫ້ຫັ້ນລູກ? ເອົານົມ. ເອົານົມໃຫ້. ເຈົ້າເວົ້າໃຫ້ມັນເປັນໆເດີ ເວລາເພິ່ນຖ່າຍເດີ. ນີ້ເບິ່ງກ້ອງອ້າຍນີ້ ປິ່ນມາເບິ່ງນີ້. ເປັນຕາຢາກໄປຖ່າຍເພິ່ນຢູ່ໄດ໋ເນາະ. ໂດຍ. ຄັນວ່າອັນເພິ່ນທຸກຍາກອະນາຖາ ພີ່ນ້ອງເອີຍ. ໂດຍ ກໍແມ່ນຢູ່. ນ້ອງເພິ່ນກໍຄືຊິທຸກວຽກ ເບິ່ງຕີນມື ພີ່ນ້ອງເອີຍເນາະ. ເປັນບາດເປັນແປ້ວເບິດ ຢູ່ກັບພໍ່ເຖົ້າສອງ. ພໍ່ເຖົ້າເພິ່ນເຖົ້າເຕີບແລ້ວບໍ່? ຍັງຢູ່ລູກ ປະມານເທົ່າໃດ 50 ປາຍນີ້ບໍ? 50 ປາຍ. ໂດຍ ປະມານນີ້ແຫຼະ 50 ບໍ່ ຫຼື 60 ແມ່ກໍຍັງບໍ່ຮູ້ເນາະ. ໂອ້ ໂດຍ ໂດຍ. ເຈົ້າໃຫ້ເພິ່ນມື້ເທົ່າໃດ ແບບເພິ່ນມາຈັບຫັ້ນຈັບນີ້ຊ່ອຍ? ແມ່ກໍໃຫ້ 10 ພັນ. 10 ພັນເນາະ. ເພາະເພິ່ນໄດ້ຊື້ເຂົ້າຕົ້ມເຂົ້າໜົມກິນເດັກນ້ອຍນັ້ນແຫຼະ. ໂດຍ. ເພາະວ່າອັນພໍ່ເຖົ້າເພິ່ນກໍມາຝາກໄວ້ ພີ່ນ້ອງເອີຍ. ໂດຍ. ນີ້ແຫຼະ ຊ່ອຍກັນໄປແມ່ຈ້ອຍ ເຮັດຈັ່ງໃດ? ຊິເອົາເຂົ້າປ່າເຂົ້າດົງພະຍຸງຫຼາຍ. ແມ່ນ. ຢ້ານຍຸງກັດຍຸງກິນ. ແຫຼະເນາະ ຊີວິດຄົນເຮົາ ພີ່ນ້ອງເອີຍ ຕາສົງສານເດັກນ້ອຍຕາດຳໆ. ພໍ່ແມ່ເພິ່ນກໍເສຍແມ່ນບໍ່? ໂດຍ ເສຍ ແມ່ເຖົ້າກໍເສຍ ຢູ່ກັບພໍ່ເຖົ້າສອງຄົນ. ໂອ້ ດຽວມື້ໜ້າເຮົາຊິເຂົ້າໄປຖ່າຍເບິ່ງ. ໂດຍ ບາງເທື່ອມີຜູ້ໃຫຍ່ໃຈດີໃຈບຸນເພິ່ນມອງເຫັນເນາະ. ໂດຍ ນີ້ກໍຟັງເວົ້ານີ້ກໍລາວກໍຄືຊິທຸກຍາກຢູ່ພີ່ນ້ອງເອີຍ ມາຝາກລູກຫຼານໄວ້ ໄປຫາຢູ່ຫາກິນ ຫວ່ານແຫ. ໂອ້ຍເນາະ ຊີວິດຄົນເຮົາ ໄອ້ດ້າເອີຍ ຊິວ່າແນວໃດ. ໂດຍ ບັດເຈົ້າພັດຢູ່ກັບຫຼານ. ໂດຍ ບັດນ້ອງນີ້ພັດຢູ່ກັບພໍ່ເຖົ້າສອງຄົນ. ໂດຍ ວ່າແນວໃດ. ແມ່ຈ່ອຍຍັງວ່າໄດ້ຫຼານເຂົ້າໂຮງຮ່ຳໂຮງຮຽນ. ໂດຍ ເຈົ້າໄດ້ຈະອອກແຕ່ ເຄີຍເຂົ້າຢູ່ບໍ່ລູກໂຮງຮຽນນະ? ເຄີຍເຂົ້າ. ຮອດຫ້ອງ ປ.ຫຍັງ? ປ.ອະນຸບານ ແລ້ວກໍ ປ.1. ໂອ້ ປ.2 ຮອດຫ້ອງ ປ.1. ບັດນີ້ໄປເຮັດຈັ່ງໃດຈັ່ງອອກໂຮງຮຽນຫັ້ນລະ? ພໍ່ໃຫ້ໄປ. ໄປໃສ? ໄປໂຮງຮຽນ. ໂອ້ ໄປຢູ່ພຸ້ນແລ້ວກໍມາ. ໂດຍ ໄປເຮັດຫຍັງຢູ່ພຸ້ນຫັ້ນລະ? ໄປບວດ. ໄປບວດ. ໂອ້ ບວດນຳແມ່ເຖົ້ານີ້ບໍ່? ແມ່ນບໍ່? ບວດເລີຍ. ບວດ ໂອ້ ບວດເລີຍ. ອໍ ບວດເລີຍ ແລ້ວບາດນີ້ຊິແມ່ນວ່າພໍ່ເຖົ້າຢູ່ຜູ້ດຽວແຫຼະ ບໍ່ມີໝູ່ແຫຼະ ໄປເອົາ ແມ່ນບໍ່ ຫຼານນີ້ມາ. ແມ່ນບໍ່ ຄືແມ່ເພິ່ນເວົ້ານີ້ບໍ່ລູກ? ແມ່ນບໍ່ລູກ? ໂອ້ ຟັງເວົ້າແລ້ວບັກຫຼ້ານີ້ບວດນຳແມ່ເຖົ້າບໍ່? ບວດນີ້ດົນເຕີບບໍ່ລູກ? ດົນ. ໂອ້ ໄດ້ເດືອນໜຶ່ງລະ. ເດືອນໜຶ່ງ ບວດແບບວ່າບວດຈູງກອງພອນແມ່ເຖົ້ານີ້ບໍ່? ບໍ່ແມ່ນ. ບວດແບບໃດຊະ? ບວດຮຽນ. ໂດຍ. ໂອ້ ເຮົາກໍຍັງບໍ່ໄດ້ຖາມທີ່ໄປທີ່ມາແນວໃດເນາະແມ່ຈ່ອຍ. ໂດຍ. ບັດນີ້ນະ ພໍ່ເຖົ້າບໍ່ມີໝູ່ແຫຼະ ເຈົ້າສິກບໍ່ລະ? ໂດຍ. ສິກນີ້ດົນເຕີບແລ້ວບໍ່? ດົນເຕີບລະ. ໂອ້ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ຄັນວ່າພໍ້ພໍ່ເຖົ້າເພິ່ນຍັງວ່າຖາມລາຍລະອຽດເນາະ. ມື້ໜ້າພຸ້ນແຫຼະ ໄປເບິ່ງເຮືອນເພິ່ນລູກ. ໂດຍ ໂດຍ. ເບິ່ງເຮືອນເພິ່ນຄັກແນ່ ບາງເທື່ອພໍ້ອັນ ໂດຍ ລາງເທື່ອພໍ້ພໍ່ເຖົ້າເພິ່ນຢູ່ເຮືອນຢູ່ຊານ. ໂດຍ. ມື້ໃດເພິ່ນບໍ່ໄປຫວ່ານແຫກໍພໍ້. ໂດຍ. ບາງເທື່ອເພິ່ນກໍເຂົ້າປ່າໜໍ່ໝອກໜໍ່ໄມ້ ພໍໄດ້ໄປຂາຍເພິ່ນກໍໄດ້. ໂດຍ. ຊື້ເຂົ້າໂຫຼເຂົ້າປ໋ອງແຫຼະ ພໍໄດ້ລ້ຽງຫຼານລາວກະ ລາວກໍບາບເນາະ. ໂດຍ. ມີແຕ່ເປັນຄົນເສົາຫຼັກຂອງຄອບຄົວເບິດ ພີ່ນ້ອງເອີຍ ຊິວ່າແນວໃດ. ແມ່ຈ່ອຍກໍຄືກັນເນາະ. ໂດຍ. ສູ້ຄືເກົ່າ ພີ່ນ້ອງເອີຍ. ຮົ້ວຮາວກໍເຮັດເອງນີ້ແຫຼະ ຂາດທີ່ເພິ່ງພາອາໄສ ພີ່ນ້ອງເອີຍ. ຄືແບບນີ້ນີ້ ບ່າວພາມີວ່າໜ້າສະໜັບສະໜູນໄດ໋ ພີ່ນ້ອງເອີຍເນາະ. ໂດຍ. ຜູ້ທີ່ວ່າດ້ອຍໂອກາດ ສ່ຳນີ້ນີ້ ຄັນມີເງິນເນາະ ອະນາຄົດນີ້ເຂົ້າໂຮງຮຽນຈັ່ງໄດ້ຢູ່. ໂດຍ. ຢ່າງໜ້ອຍກະໃຫ້ລູກນີ້ອ່ານໄດ້ຂຽນເປັນ. ໂດຍ. ສ່ຳນີ້. ແຕ່ວ່າເຈົ້າຮູ້ຄ່າວໆນີ້ ພໍ່ນີ້ໄປເອົາເມຍໃໝ່ຢູ່ໄທເນາະ. ແມ່ກໍໄດ້ຍິນເຂົາເວົ້າ. ໂອ້ ແມ່ກໍບໍ່ເຖິງຂັ້ນວ່າຮູ້ເນາະ. ໂດຍ ແມ່ກໍໄດ້ຍິນເຂົາເວົ້າ ແມ່ກໍເລີຍມາບອກລູກຕໍ່. ໂດຍ ໂດຍ. ແບບກໍບໍ່ຮູ້ບ່ອນຢູ່ບ່ອນເຊົາ ຈັກເປັນແນວໃດກໍບໍ່ຮູ້ ບໍ່ສົ່ງຂ່າວສົ່ງຄາວມາຫາລູກຫາເຕົ້າເລີຍ. ບໍ່ຮູ້ຂ່າວອີ່ຫຍັງ. ໂດຍ. ເປັນຕາຍຮ້າຍດີຫຍັງກໍບໍ່ຮູ້. ແບບນີ້ແຫຼະເນາະ ຄົນເຮົາ ພີ່ນ້ອງເອີຍ ໄດ້ລູກແລ້ວພັດບໍ່ອັນນັ້ນກັບລູກກັບເຕົ້າຫັ້ນນະ. ໂດຍ. ທີ່ຈິງກໍຖ້າໄດ້ລູກແລ້ວກໍຕ້ອງຮັກແພງເນາະ ອັນນີ້ພັດ ໂດຍ ປະລູກປະເຕົ້າ. ໂອ້ຍ ພີ່ນ້ອງເອີຍ ຢ່າງໜ້ອຍໄປກໍສົ່ງເງິນສົ່ງຄຳມາໃຫ້ລູກກໍຍັງໄຄຢູ່. ແມ່ນ. ອັນນີ້ພັດບໍ່ຮູ້ຂ່າວເລີຍ. ແລະເຈົ້າເຫັນແລ້ວກະ ເຈົ້າ ບາງເທື່ອເຈົ້າໄດ້ແລ້ວຈະເອົາເງິນໃຫ້ບໍ? ໂດຍ. ບາງເທື່ອແມ່ມີແມ່ກໍປ້ອນຢູ່. ໂດຍ. ບໍ່ຫຼາຍ ແມ່ກໍໃຫ້ເທື່ອ 10 ພັນນັ້ນແຫຼະລູກເອີຍ. ໂດຍ ໂດຍ. ມື້ໃດແມ່ບໍ່ມີອີ່ຫຼີແມ່ກໍບໍ່ໄດ້ໃຫ້. ໂດຍ. ຫາຫຼານນີ້ແຫຼະ ຈັບຮາວຈັບຫຍັງຊ່ອຍກັບໄອ້ດ້ານີ້. ບໍ່ໄດ້ມີຜູ້ຄຶງຊ່ອຍ. ຄັນແມ່ຕອກຜູ້ດຽວກໍຕອກບໍ່ເປັນແລ້ວລູກ. ໂດຍ. ຕອກທາງໜຶ່ງ ພັດທາງໜຶ່ງມັນຕ່ຳຫັ້ນນະ. ແມ່ນແຫຼະ. ຕອກບໍ່ໄດ້ ຕ້ອງມີຄົນຈັບຊ່ອຍ. ນ້ອງເພິ່ນຄືຊິອົມທຸກຢູ່ ພີ່ນ້ອງເອີຍເນາະ. ເບິ່ງ ໂດຍ ເບິ່ງຈິດໃຈເພິ່ນກໍໄດ້ ມີແຕ່ສູ້ໆເດີຫຼ້າເດີ. ເຫັນບໍ່? ດຽວມື້ໜ້ານະບ່າວຊິເຂົ້າໄປຫາ ເຈົ້າບອກພໍ່ເຖົ້າເຈົ້າເດີ ມື້ໜ້າເດີ. ໂດຍ. ວ່າອ້າຍເພິ່ນຊິເຂົ້າໄປຫາວ່າຊີ້. ໂອ້ຍເນາະ ພີ່ນ້ອງເອີຍ ແລະຊີວິດຄົນເຮົາເນາະ ບໍ່ຄືກັນ ພີ່ນ້ອງເອີຍ. ໂດຍ. ເອົາຊັ້ນເນາະ ໃຫ້ຊຸມເຈົ້າເຮັດວຽກຊະເນາະ ດຽວຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຈັກເລັກຈັກນ້ອຍ. ໄປຫຼົກຫຍ້າຕື່ມກ່ອນລູກ. ເອີຍ ຫາຫຼົກຫຍ້າປູກໝາກໂມໃຫ້ໄອ້ດ້າກິນກ່ອນ. ໂດຍ. ພີ່ນ້ອງເອີຍ ເພິ່ນຊິປູກຜັກເພິ່ນວ່າ. ໝາກໂມ ປູກໝາກອຶ ປູກແລ້ວເນາະ ເດືອນ 6 ເດືອນ 7 ແລ້ວພໍໄດ້ກິນ. ດິນອ່ອນເລີຍ. ໂດຍ. ຫາກເຮັດໄດ້ນີ້ ຢ້ານແບ້ຢ້ານຫຍັງມາລອດນີ້ ຄັນແມ່ນວ່າປູກຂຽວນີ້ ທັງແບ້ທັງງົວແລ້ວນີ້. ດຸດຫົວ ຫຍ້າອັນນີ້ແຫຼະ ຫຍ້າຕີນກັບແກ້ນີ້ແຫຼະ. ລາມ ປູກພໍໄດ້ມັນ ໂດຍ ພໍໄດ້ໃຫ້ຫຼານກິນເນາະ ຂາຍຈັກໜ້ອຍນີ້ພີ່ນ້ອງ ເດືອນ 9 ເດືອນ 10 ນີ້ ນັ້ນແຫຼະ ປູກໂລດ. ຍອດໝາກບວບ ຍອດໝາກອຶນີ້ຂາຍແລ້ວນີ້. ໂດຍ. ຄັນແບ້ຊິບໍ່ເຂົ້າມາກິນກ່ອນໄດ້ລະ. ເອົາ ພະມີອີ່ຕົນໝໍ້ນ້ອຍນີ້ພີ່ນ້ອງເນາະ ຄິດເຫັນ ຄືເຮົາແຕ່ກີ້ເລີຍ ຊ່ຳນີ້ແຫຼະພີ່ນ້ອງເອີຍ ໄປຫາແນວຢູ່ແນວກິນ ແຕ່ກີ້ລ້ຽງແມ່ເຖົ້າເນາະ ເພິ່ນມາຢູ່ກັບພໍ່ເຖົ້າ ລາວກໍບາບເພິ່ນຢູ່ ແມ່ຈ່ອຍໃຫ້ວັນໜຶ່ງ 10 ພັນ ເພິ່ນວ່າ. ໂດຍ. ລາວກໍບໍ່ມີເນາະ 10 ພັນ ປະມານ 20 ບາດນີ້ແຫຼະພີ່ນ້ອງເອີຍ ຍາມໄດ້ກໍໃຫ້ຕະຫຼອດບໍ່ແມ່ຈ່ອຍ? ໂດຍ. ຍາມແມ່ໄດ້ແມ່ກໍໃຫ້ ຍາມບໍ່ໄດ້ກໍກິນເຂົ້າກິນນ້ຳນຳກັນນີ້ແຫຼະ. ໂດຍ. ດຽວມີແຕ່ວ່າມື້ໜ້າ ຄັນວ່າເຫັນພໍ່ເຖົ້າເພິ່ນແລ້ວ ເຮົາຊິເຂົ້າໄປຫາເພິ່ນຫັ້ນນະແມ່. ໂດຍ. ກິນນົກທາງຫຼັງນີ້ກໍໄດ້ເດີ. ບ່າວພາມີແຕ່ກີ້ເນາະພີ່ນ້ອງເນາະ ຄິດເຫັນສະໄໝກີ້ກໍບໍ່ຕ່າງຫຍັງກັບນ້ອງເພິ່ນນີ້ດອກ ໄປຫາຮັບຈ້າງຂຸດລັກຂົ້ວລັກຮາວ. ມືຫຼານລະ. ໄອ້ດາກໍມີໝູ່ແລ້ວບັດນີ້ເນາະ. ເອີ ເພິ່ນມາຄູ່ມື້ກໍຍັງດີຢູ່ດອກ. ແມ່ນ ແຕ່ວ່າເຫິງໆມາເທື່ອໜຶ່ງແມ່ນບໍ່? ໂດຍ. ມາຝາກໄວ້ພີ່ນ້ອງເອີຍ ເວົ້າແລ້ວກໍໄດ້. ຄັນເພິ່ນມາຫາແນວກິນທາງນີ້ ເພິ່ນຈັ່ງແວະມາຝາກ. ຄັນໄປທາງໃໝ່ກໍບໍ່ໄດ້ມາ. ລາວກໍເປັນໄດ້ເນາະ ເພາະວ່າແລ້ວເພິ່ນເຄີຍເຮັດພີ່ນ້ອງເອີຍ ເອັຟຊີ ແລະເຮົາແຕ່ນ້ອຍນະແມ່ຈ້ອຍເອີຍ. ຄົນເຄີຍທຸກເຄີຍຍາກ ໂດຍ ເປັນເບິດແລ້ວລູກເອີຍ. ເຫັນຜູ້ໃຫຍ່ເຮັດຫຍັງກໍເຮັດນຳພີ່ນ້ອງເອີຍ ເພິ່ນໃຫ້ເທົ່າໃດກໍເອົາ. ເອົາຊະ ເຮົາກັບເດີແມ່ເດີ ບັດນີ້ເດີ. ໂດຍ. ສູ້ໆເດີຫຼ້າເດີ. ເບິ່ງນຳບ່າວຫາເງິນໄວ້ໃຫ້ເຈົ້າຊື້ຂະໜົມກິນກ່ອນ ຕາກະບາບເນາະພີ່ນ້ອງເນາະ. ໂດຍ. ເຈົ້າຊິໄປຊື້ຫຍັງຄັນບ່າວໃຫ້? ຊື້ຂອງກິນ. ຊື້ຂອງກິນ. ແຕ່ລະມື້ກິນເຂົ້າກັບຫຍັງຊະລູກ? ກິນເຂົ້າກັບ ບາງທີກໍຕຳບັກຫຸ່ງ. ຕຳບັກຫຸ່ງ. ໂອ້ ຍາມພໍ່ເຖົ້າບໍ່ທ່ວງບໍ່ທັນ ແລ້ວບໍ່ມີແນວກິນບໍ? ໂດຍ. ອ້າຍເອົາເງິນໃຫ້ ແລ້ວເຈົ້າຊິໄປຊື້ຫຍັງແນວກິນນີ້ ເວົ້າໃຫ້ປ້າລຸງຟັງເບິ່ງດູ. ຊື້ປີ້ງເອັນ. ປີ້ງເອັນ. ໂອ້ ເຮັດຈັ່ງໃດກ່ອນ ເອົານຳບ່າວ. ໂດຍ ສູ້ໆເດີລູກເດີ ນ້າບ່າວເປັນກຳລັງໃຈໃຫ້ເດີ. ຂອບໃຈເດີແມ່ລູກ ຂອບໃຈ. ມື້ໜ້ານ້າບ່າວຊິເຂົ້າໄປຫາຮອດເຮືອນເດີ. ໂດຍ. ເດ້ ຈັກໜ້ອຍແມ່ຈ້ອຍກໍໃຫ້ອີກ 10 ພັນນີ້ ພໍດີເປັນ 50 ແລ້ວ. ໂດຍ. ສູ້ໆ ສູ້ໆ ໃຫ້ກຳລັງໃຈເດີ. ຕາກະບາບພີ່ນ້ອງເອີຍເນາະ. ໄປ ແມ່ຈ້ອຍເຮົາກັບປະເດີແມ່ເດີ. ໂດຍ. ໂດຍ. ເອົາຊະ ຢູ່ດີມີແຮງ ສະບາຍດີເດີຫຼ້າເດີ. ສະບາຍດີເດີຫຼ້າເດີ. ມາພີ່ນ້ອງເອີຍ ຕາກະບາບລາວໄດ໋ ນ້ອງຕ້ອມພີ່ນ້ອງເອີຍ ເພິ່ນວ່າອາຍຸ 7 ປີເນາະ ພໍ່ເຖົ້າມາຝາກໄວ້ນຳແມ່ຈ້ອຍ ແລ້ວກໍໄປຫາຢູ່ຫາກິນ ເພິ່ນວ່າ ຄອບຄົວເພິ່ນກະພີ່ນ້ອງເນາະ. ມື້ໜ້າບ່າວພາມີຊິເຂົ້າໄປຖ່າຍທຳວິຖີຊີວິດເພິ່ນເບິ່ງພີ່ນ້ອງເອີຍ ບາງເທື່ອມີຜູ້ໃຫຍ່ໃຈດີໃຈບຸນ ລາວວ່າລາວຢູ່ກັບພໍ່ເຖົ້າລາວສອງຄົນພີ່ນ້ອງເອີຍ ແຕ່ວ່າທີ່ໄປທີ່ມາກໍບໍ່ຮູ້ວ່າເປັນແນວໃດເນາະ. ແຕ່ວ່າແມ່ຈ້ອຍເພິ່ນພໍຮູ້ຄ່າວໆວ່າພໍ່ນີ້ໄປໄທພີ່ນ້ອງເນາະ ແລ້ວກໍບໍ່ໄດ້ເອົາໃຈໃສ່ລູກຫັ້ນນະ ເວົ້າແລ້ວກັນເນາະ ວ່າມີເມຍເປັນຄົນໄທບໍພີ່ນ້ອງເອີຍເນາະ. ແລ້ວກໍຄືແມ່ລາວກໍເສຍ ແມ່ເຖົ້າລາວກໍຫາກະເສຍນີ້ ເພິ່ນວ່າເນາະ. ຕາກະບາບຢູ່ພີ່ນ້ອງເອີຍ. ນີ້ແຫຼະເນາະ ຝາກພໍ່ແມ່ພີ່ນ້ອງໃຫ້ກຳລັງໃຈ ນ້ອງຕ້ອມເພິ່ນແດ່ເດີ ພີ່ນ້ອງເອີຍເນາະ. ບາງເທື່ອບ່າວພາມີຊິເຂົ້າໄປຖ່າຍທຳວິຖີຊີວິດເພິ່ນໃຫ້ພີ່ໃຫ້ນ້ອງເບິ່ງລົງຊ່ອງເນາະ. ຈັ່ງໃດກໍຝາກຂອບບຸນຂອບຄຸນພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ບ່າວພາມີກໍແບ່ງປັນນ້ຳໃຈໃຫ້ເພິ່ນ ພີ່ນ້ອງເອີຍ. ນ້ອງລາວວ່າ ພໍໄດ້ຊື້ແນວຢູ່ແນວກິນ ເພິ່ນວ່າ ພີ່ນ້ອງເອີຍ. ໄປ ພົບພໍ້ກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ກ່າວຄຳວ່າ ສະບາຍດີເດີ ພີ່ນ້ອງເດີ.